ນີ້ ມັນກິນນ້ອງຢານີ້. ເອົາ ສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນເນາະ ມາພໍ້ກັບບ່າວຄຸນຄືເກົ່າ. ສຳລັບມື້ນີ້ກະເຮົາພາທຸກຄົນໄປຢາມເຂົ້າໄຮ່ເນາະ ໄປເບິ່ງເຂົ້າໄຮ່ດົນແລ້ວ ຫຼັງຈາກເຮົາສັກເຂົ້າປະມານເດືອນປາຍແລ້ວເນາະ ເຮົາບໍ່ໄດ້ໄປເບິ່ງ. ແລ້ວມື້ນີ້ເຮົາຊິພາທຸກຄົນໄປເບິ່ງວ່າຊິເປັນຈັ່ງໃດເນາະ. ເຂົ້າກໍບໍ່ຄ່ອຍງາມ ເພາະວ່າຝົນບໍ່ຕົກ ຫຼັງຈາກເຮົາສັກ ຝົນບໍ່ຕົກ 10 ປາຍມື້ເນາະ ກໍເລີຍວ່າດິນກະບໍ່ງາມ ດິນເປັນດິນກ້ອນຫີນມີຫຼາຍ ກ້ອນຫີນຫຼາຍເນາະ ແລ້ວກະຂີ້ໂພນ. ໄປ ດຽວເຮົາເລາະໄປເບິ່ງ ໄປຮອດພຸ້ນເລີຍເນາະ. ຢ້ານແບ້ເຂົ້າແດ່ ເພາະວ່າແບ້ມັນກິນເຂົ້າເດ້ພີ່ນ້ອງ. ນີ້ ໄປ ນີ້ເນາະ ຕອນນີ້ເຮົາຢູ່ໄຮ່ແລ້ວ. ເຂົ້າບໍ່ຄ່ອຍງາມ. ໝາກມ່ວງພານກະ ບ່ອນເກີດກໍເກີດ ບ່ອນບໍ່ເກີດກໍບໍ່ເກີດ. ສ່ວນຫຼາຍບໍ່ເກີດ ຄືວ່າແຫຼະເນາະ ຝົນບໍ່ຕົກຫຼາຍ ຫຼາຍມື້. ເບິ່ງແບ້ ແບ້ມັນກິນ ແບ້ກິນເອງ. ແບ້ມັນກິນ ມັນກິນແຕ່ດົນ. ຢູ່ໄຮ່ກໍບໍ່ມີຫຍັງເລີຍເນາະ ສາລີອີ່ຫຍັງກໍບໍ່ມີ. ຝົນມັນມາບໍ່ຕາມລະດູ ຊ່ວງເດືອນ 6 ນີ້ຝົນບໍ່ຕົກເລີຍ ວ່າເຂົ້າໄຮ່ນີ້ຊ່ວງເດືອນ 6 ເຂົາສັກ ເດືອນ 5 ເດືອນ 6 ເຂົາປູກສາລີ. ອັນນີ້ຝົນບໍ່ຕົກ ປູກບໍ່ເກີດ. ໂອ້ ຊິໄດ້ກິນເຂົ້າອີກບໍ່ປີນີ້? ແຖວນີ້ແທບຈະບໍ່ມີເລີຍ. ເມື່ອຍ ເຂົ້າບໍ່ງາມນີ້ເມື່ອຍ. ຄັນແບບນີ້ກໍໂອເຄຢູ່. ເບື້ອງນີ້ບໍ່ມີເລີຍ. ໄປແຖວໄຮ່ກໍບໍ່ມີໝາກຕອກໝາກແຕງດອກພີ່ນ້ອງ. ນີ້ອາຄານ. ໂອກາດ ນ້ຳໄຫຼຄັກຂະໜາດ. ມີບໍ່ກະປູ? ບໍ່ມີຮູເລີຍເນາະ. ນ້ຳໃສ. ເສັດແບະມາແລ້ວ. ດຽວຊິເຝົ້າເບິ່ງມັນຊິເຂົ້າບໍ່ ເຂົ້າໃຫ້ເຮົາບໍ່. ພຸ້ນ ມັນອອກມາທາງພຸ້ນ. ໂອ້ ແບະຊຸມນີ້ນີ້ຄືວ່າກິນເຂົ້າວະ. ມັນກິນເຮົາ ເຂົ້າເຮົາສັກນີ້ພີ່ນ້ອງນີ້ ມັນກິນ. ແບະຢູ່ບ້ານບໍ່ເຫັນມັນຊິກິນ. ຄັນມັນກິນນີ້ ເຂົ້າແຖວໜ້າຊິເຫຼືອບໍ່? ວ່າດຽວນີ້ມັນກິນເລີຍ. ເຮີ້ຍ ເຮີ້ຍ ເຮີ້ຍ. ນີ້ ມັນກິນໜອງຢານີ້. ຫຼາຍ ບໍ່ເຄີຍເຫັນແບະກິນເຂົ້າ. ບ່ອນນີ້ແຫຼະມັນເຂົ້າຈ້າ. ເຮັດສ່ຳນີ້ແຫຼະ ເມື່ອຍແລ້ວ ພັກຜ່ອນ ບໍ່ໄດ້ຖືເຂົ້າເນາະ. ໂອ້ຍ ແບະນີ້ຂະໜາດນີ້ ຍັງອີກໄກໄປພຸ້ນ ປະມານ 20 ແມັດ. ດຽວໄປເບິ່ງຟາກເບິ່ງພຸ້ນເກີ ເຮົາໄລ່ບາງຢານີ້ ແຕ່ນີ້ຮອດແຕ່ໜຶ່ມ ຈັກມັນອອກທາງນັ້ນອີກບໍ່ຈັກ ບໍ່ຮູ້. ຢູ່ນີ້ດົນໂພດ ຈັກໜ່ອຍມັນກິນຢູ່ຫັ້ນຍາກອີກ. ເອີຍ ເມື່ອຍ ຫິວເຂົ້າແລ້ວ. ມັນມາອີກແລ້ວ. ເຮີ້ຍ ເຮີ້ຍ. ແລ່ນຕະປຶດຕະປື ມັນມາເບິ່ງນີ້ອີກ ຂະໜາດ. ແຕ່ເບິ່ງນີ້ນີ້ເຫັດແຫຼະ.